ວ່າເມືອບ້ານເພິ່ນເດີມື້ນີ້ ຢາກເມືອກໍເມືອແຫຼະ ພີ່ນ້ອງເອີຍ. ເວົ້າ ຜົວບອກລ້າງຖ້ວຍນະ ໃສ່ສະໄລແດ່. ທີ່ຂ້ອຍນີ້ເວົ້າວ່າຂ້ອຍນັ້ນຂາຍໂຕກິນ ແຕ່ຜົວເຈົ້າເປັນຄົນເວົ້າ. ບ່າວແມັກບອກວ່າ ເອົາດີໃສ່ຕົວເອງນະ. ບ່າວແມັກບອກວ່າ ຕົວເອງເວົ້າວ່າໝູ່ຂາຍໂຕກິນ. ເຂົາເວົ້າວ່າຂ້ອຍຊື້ມາແລ້ວກໍຄວນຊັກເຄື່ອງ ເຂົາບອກໜຶ້ງເຂົ້າ ຕື່ນເຊົ້າມາມີແຕ່ຂ້ອຍໜຶ້ງ ຂ້ອຍແຕ່ງມາແລ້ວກໍ ຂາຍໂຕ ເວົ້າວ່າຂ້ອຍຂາຍໂຕ. ຂາຍຕອນໃດ? ຂ້ອຍບອກວ່າ ຂ້ອຍແຕ່ງມາແລ້ວ ເຈົ້າກໍຄວນເຮັດວຽກເຮັດງານແດ່. ຜູ້ຂີ້ນີ້ບໍ່ໄດ້ເວົ້າແນວນີ້ ເມື່ອກີ້ນີ້ຫາ ຂ້ອຍຊື້ມາແລ້ວ ເມື່ອກີ້ນີ້ບໍ່ໄດ້ເວົ້າແນວນີ້ນະ. ຂ້ອຍເວົ້າຂ້ອຍແຕ່ງມາແລ້ວ ກໍສ່ຳຊື້ມາແລ້ວ. ຜູ້ຂີ້ຜູ້ນີ້ ເວົ້າວ່າ ເອີ ຂ້ອຍຊື້ໂຕຈະມາໝົດ ເຈົ້າວ່າ ມາຂໍນຳແມ່ເຈົ້າ. ສ່ຳນີ້ກໍໃຫ້. ບ່າວແມັກບອກວ່າ ບ່າວແມັກແຕ່ງມາແລ້ວກໍສ່ຳຊື້ມາແລ້ວ ກໍຄວນເຮັດວຽກເຮັດງານ ຄວນໃຊ້ໄດ້. ເອີ ຊື້ໂຕມາແລ້ວນຳແມ່ເຈົ້າວ່າ ຂ້ອຍຊື້ມາແລ້ວ. ເອີ ເບິ່ງແດ່ ຄຳເວົ້າຫຍອກໆ ເພິ່ນກໍເຮັດໃຫ້ໃຫ້ເລີຍ. ເອີ ເມື່ອຍ. ເອົາ ກໍຫຍອກແລ້ວເນາະ. ເບິ່ງເດີ ບ່າວແມັກນີ້ໜຶ້ງເຂົ້າໃຫ້ເພິ່ນກິນເນາະ. ເອົາ ຜູ້ຂີ້ແມ່ນບໍ່ແຫຼະ? ເອົາ ແນ່ ແລ້ວກໍຊັກເຄື່ອງໃຫ້ເພິ່ນໃຫ້ລູກ. ເອົາ ບ່າວແມັກບອກວ່າແຕ່ງມາກໍຄວນເຮັດວຽກເຮັດງານແດ່ ເຮືອນກໍບໍ່ປັດ ພໍເຂົ້າໄວຟາຍນີ້ ຫຼິ້ນແຕ່ໂທລະສັບ. ເອີ ບ່າວແມັກກໍເປັນຄົນເຂົ້າໄວຟາຍ ເສຍຄ່າໄຟ ຂ້ອຍເສຍຄ່າໄຟກໍເສຍຊ່ອຍຂ້ອຍ ບັດນີ້ນະ ເສຍອິນເຕີເນັດກໍເສຍຊ່ອຍຂ້ອຍ ບໍ່ເຄີຍເສຍຊ່ອຍຂ້ອຍເລີຍ ຢູ່ຊື່ໆ. ບັດຜົວເວົ້າເລັກໆນ້ອຍໆໃຫ້ ເບິ່ງແດ່ ຮັບບໍ່ໄດ້. ອາໂກຍ ເຊົາໆໆ.